ທ່ານຮູ້ບໍ່ວ່າໃນນະຄອນຫຼວງວຽງຈັນ ນອກຈາກເຂດເສດຖະກິດພິເສດບຶງທາດຫຼວງແລ້ວ ກໍຍັງມີອີກໜຶ່ງໂຊນເນາະ ທີ່ມີການພັດທະນາໄວທີ່ສຸດເລີຍ ແລ້ວກໍການປ່ຽນແປງໃໝ່ຫຼາຍຈຸດເລີຍ ເພາະວ່າປັດຈຸບັນນີ້ເນາະ ຈຸດນີ້ຈະເກີດມີທັງເປັນໂຮງແຮມທີ່ມີຊື່ສຽງ ແລ້ວກໍເປັນສາຂາຕ່າງໆເນາະ ທີ່ເພິ່ນມາເປີດຢູ່ໃນ ສປປ ລາວເຮົາ ໂດຍສະເພາະແມ່ນໃນນະຄອນຫຼວງວຽງຈັນ ແລ້ວກໍຍັງຈະມີຫ້າງເນາະ ທີ່ເປັນລະດັບພຣີມຽມເນາະ ມາເປີດອີກ ແລະ ນອກຈາກນີ້ກໍຍັງຈະມີເປັນທາງດ້ານຂອງໂຊນທີ່ເປັນ ເອີ້ນວ່າໂຮງແຮມ ແລ້ວກໍຄອນໂດມາເປີດໃໝ່ອີກ ກໍຢູ່ຟາກທາງດ້ານນັ້ນ. ດຽວຊິພາທຸກທ່ານມາສຳຫຼວດເບິ່ງໃນຈຸດບໍລິເວນນີ້ເນາະ. ຄືດັ່ງພາບທີ່ທຸກທ່ານເຫັນຢູ່ຈຸດນີ້ແມ່ນຂ້າພະເຈົ້າຢືນຢູ່ທີ່ສະຖານີ BRT ເນາະ ທາງດ້ານໜ້າເນາະ ຂອງໂຮງແຮມ Holiday Inn ເນາະ and Suites ນັ້ນເອງເນາະ ກໍເປັນໂຮງແຮມທີ່ວ່າເພິ່ນສ້າງຂຶ້ນມາໃໝ່ ແລ້ວກໍເປີດໃໝ່ທີ່ຕິດກັນກັບຄາວພລາຊານີ້ເນາະ. ຄາວພລາຊານີ້ກໍເປັນໂຮງແຮມທີ່ວ່າໄດ້ຮັບຄວາມນິຍົມ ແລ້ວກໍເປັນໂຮງແຮມທີ່ມີຊື່ສຽງໄດ້ໃນນະຄອນຫຼວງວຽງຈັນ ແລະ ນອກຈາກນັ້ນໃນໄວໆນີ້ເນາະ ໄດ້ຍິນຂ່າວມາວ່າເພິ່ນຊິມີການເປີດຫ້າງຢູ່ລະຫວ່າງສອງໂຮງແຮມນີ້ແຫຼະເນາະ ໃກ້ໆກັນລະຫວ່າງ Holiday Inn ນີ້ກັບຄາວພລາຊາ ກໍຄືຈະແມ່ນເປັນ Royal Square ນີ້ເນາະ. ນີ້ທາງດ້ານເຄິ່ງກາງນີ້ຈະແມ່ນຈຸດນີ້ເອງເນາະທຸກທ່ານ ທີ່ເພິ່ນຊິເປີດໃໝ່ ໄດ້ຍິນວ່າໄວໆນີ້ເອງເນາະທຸກທ່ານ. ອັນນີ້ຍັງແມ່ນເປັນໂຊນທີ່ເອີ້ນວ່າການປັບປ່ຽນໃໝ່ຄ່ອນຂ້າງທີ່ຈະໄວອີ່ຫຼີເນາະ ແລ້ວກໍເປັນໂຊນທີ່ຕິດກັນກັບໃນນະຄອນຫຼວງວຽງຈັນ ແລ້ວກໍເປັນໃກ້ກັນກັບແຄມຂອງ. ດຽວຊິພາທຸກທ່ານມາຍ່າງເບິ່ງ ເພາະວ່າຫ່າງຈາກນີ້ໄປຫາສະໜາມບິນນີ້ກໍປະມານ 3.5 ກິໂລແມັດເນາະ ກໍບໍ່ໄດ້ໄກເນາະ ໃຊ້ເວລາຢູ່ປະມານ 15 ນາທີເນາະ ໄປຫານີ້ ຫາສະໜາມບິນ ຫຼືອາດຈະໄວກວ່ານັ້ນກໍມີເນາະ. ບັນຍາກາດໃນສ່ວນຂອງທາງດ້ານໜ້າກໍຊິເປັນປະມານນີ້. ນອກຈາກນັ້ນກໍຈະຍັງມີ Starbucks ເນາະ ຮ້ານກາເຟ Starbucks ເນາະ ຢູ່ຂ້າງໃນ ໃນໂຊນຂອງທາງດ້ານນີ້. ດຽວຊິພາທຸກທ່ານມາຍ່າງເບິ່ງເດີ. ໃນຈຸດນີ້ ທາງນີ້ກໍຈະແມ່ນເປັນສວນສາທາລະນະເຈົ້າຟ້າງຸ່ມນ້ຳຕື່ມເນາະ ໃນຟາກຂອງທາງດ້ານນີ້. ຕໍ່ໜ້າໄປກໍຖືໄດ້ວ່າການເຂົ້າມາລົງທຶນຢູ່ໃນບ້ານເຮົາຂອງເປັນນັກທຸລະກິດທີ່ບໍ່ໄດ້ຜູກຂາດເນາະ ກໍຊິເພີ່ມຂຶ້ນມາຫຼາຍເດ້ທຸກທ່ານເນາະ. ບໍ່ໄດ້ມີຕັ້ງແຕ່ນັກທຸລະກິດເນາະ ທີ່ເປັນຂອງສັນຊາດດຽວ ມີຫຼາຍສັນຊາດ ແລ້ວກໍມີຫຼາຍກຸ່ມຫຼາຍບໍລິສັດເນາະ ທີ່ເຂົ້າມາ ກໍຖືໄດ້ວ່າເປັນການເປີດກວ້າງເນາະ ຮອງຮັບກັບນັກທ່ອງທ່ຽວ ແລ້ວກໍຮອງຮັບກັບຜູ້ລົງທຶນນັ້ນເອງເນາະ ທີ່ຈະມາລົງທຶນໃນເຂດນີ້. ນີ້ ອັນນີ້ຟາກທາງດ້ານນີ້ກໍຈະມີຄືກັນເນາະ ໂຮງແຮມ ແລ້ວກໍມີມິນິມາດ ທາງຟາກທາງດ້ານນີ້. ເສັ້ນທາງເສັ້ນນີ້ຈະແມ່ນເປັນທາງຜ່ານເນາະ ຂອງລົດ BRT ນັ້ນເອງເດີທຸກທ່ານ. ແລ້ວກໍເປັນເສັ້ນທາງທີ່ເຮົາຈະອອກໄປໃສ່ສະໜາມບິນເນາະ. ເປັນຈຸດທີ່ວ່າມີນັກທ່ອງທ່ຽວທີ່ເປັນຊາວຕ່າງຊາດນີ້ລະດັບໜຶ່ງເນາະ ໃນເຂດນີ້. ແລ້ວຂ້າງຫຼັງພຸ້ນກໍຈະແມ່ນອອກຍາວອອກໄປທາງໃສ່ສີໄຄ ໂຊນທີ່ເອີ້ນວ່າໃນສ່ວນຂອງເຂດຂອງນັກລົງທຶນ ຊາວຄ້າຂາຍເນາະ ທີ່ເປັນສັນຊາດຈີນນີ້ຄ່ອນຂ້າງວ່າຈະຫຼາຍເນາະ. ແຕ່ວ່າແຖວນີ້ມັນຈະມີໂຊນຜູ້ໃດໂຊນມັນເນາະ ໃນພື້ນທີ່ນີ້. ໂອ້ ຖືວ່າແປກໄປອີກເນາະ. ນີ້ ອັນນີ້ເພິ່ນກຳລັງຈະສ້າງທາງຈຸດນີ້ ຖັດຕໍ່ມາເນາະ ຈາກຂອງໂຮງແຮມຄາວພລາຊາ ຫຼືກົງກັນຂ້າມກັບສວນສາທາລະນະເຈົ້າຟ້າງຸ່ມທາງດ້ານນີ້ເນາະ. ອັນນີ້ທຸກທ່ານຈະເຫັນເນາະວ່າເພິ່ນມີການແຕ້ມເສັ້ນນີ້ ເພິ່ນຂຽນວ່າ Only BRT ລົດເມ ສະເພາະລົດເມ BRT. ເພິ່ນເອົາເຄີບອອກແລ້ວເນາະ ແລ້ວເພິ່ນກໍມາແຕ້ມເສັ້ນສີເຫຼືອງ ແລ້ວກໍມາໃສ່ອັນນີ້ແທນນັ້ນເອງເນາະ. ແຕ່ກ່ອນມັນຈະມີເປັນເຄີບນະ ເອີ້ນວ່າ ໄມ້ ອັນເພິ່ນເອົາມາໄວ້ກັ້ນຫັ້ນແຫຼະເນາະ ກັ້ນຫັ້ນແຫຼະ ເປັນກ້ອນອິດນີ້ ມາສ້າງໃໝ່ນີ້. ເພິ່ນບອກວ່າຊຸມຊົນສາກົນ ໂຮງແຮມ ແລະ ອາພາດເມັນລະດັບສາກົນເນາະ ທີ່ເພິ່ນຈະມາສ້າງຢູ່ໃນສ່ວນຂອງທາງດ້ານນີ້. ດຽວຊິພາທຸກທ່ານຍ່າງມາເບິ່ງວ່າລັກສະນະຂອງທີ່ເພິ່ນຊິສ້າງນີ້ມັນເປັນແນວໃດເນາະ. ໃນສ່ວນຂອງທາງດ້ານໜ້າ ຫຍັບມາໜ້ອຍໜຶ່ງ ໃກ້ໆກັບລາວເທວ ອັນນັ້ນກໍແມ່ນເປັນໂຮງແຮມລາວເທວນີ້ ເປັນໂຮງແຮມເກົ່າແກ່ເລີຍແຫຼະເນາະ ໂຮງແຮມແຕ່ດົນແຕ່ນານລະ ຂ້າພະເຈົ້າກໍໄດ້ຂຶ້ນຊື່ຍິນສຽງໄດ້ຍິນມາດົນມານານລະ. ອັນນີ້ແມ່ນເປັນຫ້ອງຂາຍນີ້ ທ່ານໃດຢາກໄດ້ຫ້ອງແລ້ວກໍມາຢູ່ນີ້ເນາະ ເພິ່ນມີຫ້ອງການຫ້ອງຂາຍຂອງເພິ່ນຢູ່ນີ້ເລີຍ ຟາກຂອງທາງດ້ານນີ້ ຈຸດດ້ານນີ້ ເພິ່ນມີຫາກະເປີດ ພິທີເປີດເນາະ ແລ້ວກໍກ່ຽວກັບໂຄງການນີ້ ນີ້ລັກສະນະທາງດ້ານໜ້າຂອງໂຄງການຂອງເພິ່ນຊິເປັນປະມານນີ້ເດີທຸກທ່ານ ຖືວ່າໃຫຍ່ເລີຍແຫຼະ ມີ ໂຊນທີ່ເອີ້ນວ່າເປັນລັກສະນະໂຕ C ເນາະ ເຄິ່ງກະ ເປັນໂຕ C ອັນນັ້ນນະ ຍັງເປັນປະມານນີ້ ແຕ່ວ່າເປັນການສ້າງຂຶ້ນມາໃໝ່ເນາະ ອີກລະດັບໜຶ່ງໃນນີ້ຂອງເຮົານີ້ ບ້ານຂອງເຮົານີ້ກະ ຄັນຊິເວົ້າວ່າ ຖ້າວ່າເປັນຄົນລາວເຮົາແທ້ໆນີ້ ເລື່ອງຂອງຄອນໂດ ເລື່ອງຂອງອາພາດເມັນນີ້ກະບໍ່ປານໃດເນາະ ແຕ່ວ່າພື້ນທີ່ດິນຂອງບ້ານເຮົາມັນຍັງຫຼາຍຢູ່ ໃນສ່ວນຄົນລາວເຮົາ ນອກຈາກຈະເປັນຊາວຕ່າງຊາດເນາະ ເປັນຜູ້ທີ່ເພິ່ນມາເຮັດວຽກເຮັດທຸລະກິດຢູ່ນີ້ ເພິ່ນກໍຈຶ່ງຈະມາຊື້ເອົາເປັນອາພາດເມັນເນາະ ຊື້ເອົາເປັນທັງຄອນໂດນັ້ນແຫຼະເນາະ ຢູ່ນີ້ກໍຄືຊິເປັນປະມານນີ້ ຖັດອອກມາຈາກໃນສ່ວນຂອງທາງດ້ານນັ້ນເນາະ. ອັນນີ້ແມ່ນເສັ້ນທາງທີ່ເຮົາຈະໄປທາງສະໜາມບິນເດີທຸກທ່ານ ທີ່ອອກໄປຊື່ກໍໄດ້ ແມ່ນເຮົາໄປສະໜາມບິນເລີຍ. ເຮົາມາຕັ້ງແຕ່ຕະຫຼາດເຊົ້າ ຫຼືແຖວໆນີ້ມັນກໍຈະໃກ້ກັນ ກໍຄືຊິແມ່ນເປັນສີຫອມເນາະ ແຄມຂອງນັ້ນເອງ. ດຽວຊິພາທຸກທ່ານມາຍ່າງເບິ່ງ. ຂັ້ນຖັດຕໍ່ມາກໍຊິແມ່ນເປັນລາວເທວເນາະ ນີ້ໂຮງແຮມ ແຖວໆນີ້ໂຮງແຮມຫຼາຍທຸກທ່ານເນາະ ໂຮງແຮມ ທີ່ພັກ ຮ້ານອາຫານກໍຫຼາຍ. ເສັ້ນທາງເສັ້ນນີ້ມັນກໍຈະ ເພິ່ນມາຕິດໄຟແດງໃສ່ແລ້ວເນາະ ແຕ່ຍັງບໍ່ທັນໄດ້ເປີດໃຊ້ເທື່ອເດ້ນີ້ ໃນໂຊນຂອງທາງດ້ານນີ້ກໍໄດ້ ກໍຊິແບບປະມານນີ້ເນາະ ກໍອີກ 2-3 ປີທາງໜ້າກໍຊິໄດ້ເຫັນແລ້ວເນາະ. ແລະນອກຈາກນັ້ນທຸກທ່ານ ຖ້າວ່າໄປຢູ່ປະຕູໄຊແມ່ນບໍ່ ທຸກທ່ານຈະເຫັນເນາະວ່າຢູ່ທາງປະຕູໄຊກໍມີຄືກັນເດ້ ມີໂຮງແຮມເນາະ ກົງກັນຂ້າມກັບປະຕູໄຊ ຟາກຂອງທາງດ້ານກົງສູນເນາະ ຫຼືວ່າສະຖານທູດຂອງໄທຫັ້ນນະທຸກທ່ານເນາະ ຟາກທາງດ້ານນັ້ນ ເພິ່ນຈະສ້າງໂຮງແຮມໃໝ່ຄືກັນ ຕົວນັ້ນກໍຈະມີໂຮງແຮມອີກແລ້ວເນາະ. ແລ້ວປັດຈຸບັນນີ້ໂຮງແຮມລ້ານຊ້າງນີ້ກໍແມ່ນສ້າງມາໄດ້ຫຼາຍແລ້ວ ແລ້ວກໍຍັງຢູ່ໃນການຕົບແຕ່ງ ໂຮງແຮມລ້ານຊ້າງກໍເລີຍມີປະມານນີ້. ໃນສ່ວນຂອງທາງດ້ານນີ້ ດຽວຊິພາທຸກທ່ານຍ່າງມາທາງໃນສ່ວນຂອງທາງດ້ານນີ້ ມີສັນຍະລັກຊ້າງສາມຫົວຢູ່ທາງດ້ານນີ້. ຖ້າທຸກທ່ານເບິ່ງນຳຕາມ Google Map ເດີທຸກທ່ານ ມັນກໍຈະເປັນຊົງລັກສະນະສາມຫຼ່ຽມເດີທຸກທ່ານ. ໄອ້ຈຸດນີ້ມັນຈະເປັນມຸມ ເປັນມຸມເລີຍແຫຼະ ເພາະວ່າທາງດ້ານນີ້ມັນຈະເປັນຈຸດຣີເທີນລົດເດ້ ຣີເທີນລົດກັບໄປໂຄ້ງໄວ້ເນາະ ຖ້າວ່າຊິກັບເຂົ້າໄປໃນຕົວເມືອງ. ໃນສ່ວນນີ້ ຈຸດທີ່ຂ້າພະເຈົ້າຍ່າງຢູ່ນີ້ຈະແມ່ນເປັນສວນສາທາລະນະຂອງເຈົ້າຟ້າງຸ່ມເນາະ ເພາະວ່າໃນຢູ່ນະຄອນຫຼວງວຽງຈັນຂອງເຮົານີ້ເນາະ ຈຸດທີ່ເປັນຮູບປັ້ນຂອງ ເອີ້ນວ່າຂອງເຈົ້າຊີວິດ ຂອງບັນພະບຸລຸດເນາະ ຂອງເຮົາຫັ້ນນະ ກໍຈະມີທີ່ຂ້າພະເຈົ້າເຫັນເນາະ ກໍຄືຈະມີຢູ່ທາງດ້ານຂ້າງນະ ຂອງວັດສີເມືອງ ແລ້ວກະນີ້ເນາະ ຮູບປັ້ນເຈົ້າຟ້າງຸ່ມ ສອງມາກະຮູບປັ້ນເຈົ້າອະນຸວົງ ເຈົ້າໄຊຍະເສດຖາ ນີ້ກະມີຢູ່ສີ່ຈຸດເນາະ ທີ່ຂ້າພະເຈົ້າເຫັນຢູ່ໃນນະຄອນຫຼວງຂອງເຮົາ. ເຈົ້າໄຊຍະເສດຖາກະແມ່ນຢູ່ທາງດ້ານໜ້າຂອງທາດຫຼວງວຽງຈັນເນາະ. ບັນຍາກາດທາງດ້ານນີ້ກໍຈະແມ່ນປະມານນີ້ເລີຍ. ຖ້າອອກໄປພຸ້ນກໍຈະແມ່ນໄປໃສ່ແຄມຂອງເນາະ ຍ່າງອອກທາງຟາກທາງກ້ຳດ້ານນັ້ນ. ອາກາດພໍດີຍ່າງ ກໍບໍ່ເຖິງຂັ້ນວ່າຮ້ອນຫຼາຍເນາະ. ອາກາດໃນໄລຍະນີ້ອຸນຫະພູມກໍຢູ່ທີ່ 20 ອົງສາ ໃນຕອນສວຍປະມານນີ້. ອັນນີ້ຈະແມ່ນເປັນຖະໜົນສຸພານຸວົງ. ທຸກທ່ານ ບັນຍາກາດເນາະ ບັນພະບຸລຸດຂອງຄົນລາວເຮົາ ເພິ່ນຫາກະເຮັດບຸນຕັ້ງກອງໄປເມື່ອວັນທີ 3 ທີ 3 ທີ 4 ເນາະ ທີ່ຜ່ານມານີ້ເອງເນາະ ສຳລັບໃຫ້ເຈົ້າຟ້າງຸ່ມນີ້ ທີ່ຜ່ານມານີ້ເອງເດີ. ທຸກໆປີເພິ່ນກໍຈະເຮັດບຸນເນາະ. ແນມເບິ່ງມຸມນີ້ເນາະ ຖ້າມັນມີອີກ ຂຶ້ນມາອີກເນາະ ຕຶກທາງດ້ານນີ້ກໍຊິສູງໄປພີ້ໂລດເນາະ ຂຶ້ນທາງດ້ານນີ້. ຖ້າທຸກທ່ານແນມມາຕັ້ງແຕ່ທາງຟາກດອນຊິງຊູ້ ຂຶ້ນມາແຄມຂອງ ມາທາງວຽງຈັນເຮົານີ້ແມ່ນເຫັນມີຕຶກແຝດ ມັນ ອັນຊິວ່າບໍ່ແມ່ນແຝດເນາະ ມັນເປັນຕຶກຄູ່ຫັ້ນນະ ສູງພຽງກັນຢູ່ສາມຕຶກ. ຂ້າພະເຈົ້າບໍ່ຮູ້ວ່າມັນຢູ່ມຸມໃດເນາະ ແຕ່ວ່າແນມມາມັນຢູ່ແຖວໆແຄມຂອງນີ້ແຫຼະເນາະ. ດຽວຊິພາທຸກທ່ານຍ່າງໄປເບິ່ງ. ອັນນີ້ກໍຈະແມ່ນເປັນຊັມເມີເຊັດນີ້ເນາະ ທາງດ້ານນີ້ກໍໄດ້ເປັນຊັມເມີເຊັດ. ທາງດ້ານນີ້ຈະແມ່ນເປັນແມ່ຂອງໂຮເທວ. ບໍ່ແນ່ໃຈວ່າເພິ່ນຍັງໃຫ້ບໍລິການຢູ່ຫຼືບໍ່ເນາະ ສຳລັບແມ່ຂອງໂຮເທວນີ້. ກ່ອນທີ່ຈະ ມີການແຜ່ລະບາດຂອງພະຍາດໂຄວິດ-19 ແລ້ວແມ່ນຖືວ່າໄດ້ຮັບຄວາມນິຍົມເດ້. ອັນນີ້ BRT ນີ້ມັນຈະໂຄ້ງເດ້ທຸກທ່ານເນາະ. ສຳລັບລົດ BRT ນີ້ແມ່ນມັນຈະໂຄ້ງຢູ່ໂຊນຮູບປັ້ນຊ້າງສາມຫົວຫັ້ນເນາະ, ໂຄ້ງມານີ້ ກໍກັບມານີ້ເນາະ. ນີ້ ພື້ນທີ່ທາງນີ້ເຂົາເຈົ້າມັກກໍຄືຈະແມ່ນຕົ້ນດອກຈຳປານີ້ແຫຼະທຸກທ່ານເດ້. ເລາະພື້ນທີ່ສວນສາທາລະນະນະ ພື້ນທີ່ເສັ້ນທາງໃນຕົວເມືອງນີ້ ເພິ່ນຈະມັກປູກຕົ້ນດອກຈຳປາໃສ່ເນາະ, ກໍຄືທີ່ເຮົາຮູ້ ອັນນັ້ນເປັນດອກໄມ້ປະຈຳຊາດຂອງເຮົາເດ້. ຈະເຫັນສ່ວນຫຼາຍເປັນປະມານນີ້ ມາຟາກທາງດ້ານນັ້ນ ມາຟາກເບິ່ງທາງດ້ານນີ້ ແລ້ວກໍສະຖານີ BRT ລະແມ່ນຢູ່ທາງດ້ານນີ້ເນາະ. ແຕ່ກ່ອນນີ້ເພິ່ນກໍຈະເຮັດເຄີບເຮັດອັນນັ້ນໃສ່ຮຽບຮ້ອຍແລ້ວ. ບໍ່ໄດ້ເຂົ້າມາໃນຕົວເມືອງນີ້ໄລຍະໜຶ່ງແລ້ວເນາະ ແລ້ວກໍບໍ່ຮູ້ວ່າມັນເປັນແນວໃດແດ່ ສຳລັບການປ່ຽນແປງຖະໜົນເສັ້ນທາງໂຄງການອີ່ຫຍັງຕ່າງໆ. ດຽວຊິພາທຸກທ່ານມາເບິ່ງກ່ອນເນາະ ເປັນແນວໃດ. ນີ້ເພິ່ນປູກຫຍ້າໃໝ່ເນາະ ປູກຫຍ້າປູກຕົ້ນໄມ້ໃໝ່ໃສ່ ສວຍງາມເລີຍເນາະ ຟາກຂອງອັນນີ້. ອີກໜຶ່ງມຸມມອງໄດ້ ກໍບໍ່ຄ່ອຍໄດ້ຊິໄດ້ກາຍມາຟາກຂອງທາງດ້ານນີ້ເນາະ. ນີ້ໂຮງແຮມແມ່ຂອງ ສວນເຈົ້າອານຸ ລ້ຽວທາງຂວາ 1 ກິໂລແມັດນັ້ນເອງ. ໂອ້ ສຽງຈັກ ອັນນີ້ ເສັ້ນທາງເສັ້ນນີ້ ມັນເປັນເສັ້ນທາງທີ່ຖ້າວ່າເຮົາເດີນທາງມາຕັ້ງແຕ່ທາງສະໜາມບິນ ເຮົາມາຕັ້ງແຕ່ທາງສະໜາມບິນແລ້ວ ເຮົາຊິກັບເຂົ້າໄປໃນຕົວເມືອງເນາະ ແມ່ນຕ້ອງຜ່ານເສັ້ນທາງເສັ້ນນີ້ເນາະ ເຮົາເຂົ້າມາທາງເສັ້ນນີ້ເອງ. ສຳນັກເສດວຽງຈັນ. ກະປະມານນີ້ເນາະ. ຖ້າທ່ານໃດທີ່ມາທ່ຽວວຽງຈັນ ທຸກທ່ານກໍຊິໄດ້ກິ່ນອາຍ ແລ້ວກໍບັນຍາກາດປະມານນີ້. ແສບຫູ. ອັນນີ້ເປັນອີກໜຶ່ງສະຖານີ ທຸກທ່ານ ຢູ່ຟາກຂອງທາງດ້ານນີ້ ຈະເປັນສະຖານີທີ່ຢູ່ແຄມທາງເນາະ ຈະບໍ່ແມ່ນສະຖານີທີ່ຢູ່ກາງທາງ ທັງສອງຟາກຂ້າງທາງເລີຍ. ບ້ານສີຖານເໜືອເນາະ ສີຖານໃຕ້ພັດຢູ່ເມືອງຫາດຊາຍຟອງ ສີຖານເໜືອພັດຢູ່ ບໍ່ແນ່ໃຈວ່າບ່ອນທີ່ຂ້າພະເຈົ້າຢືນຢູ່ນີ້ແມ່ນຂຶ້ນກັບເມືອງຈັນທະບູລີຫຼືບໍ່ ຫຼືສີສັດຕະນາກເນາະ. ອັນນີ້ກໍມີ BRT ເນາະ. ຍ່າງກັບບັນຍາກາດທີ່ວ່າມີແດດຮ້ອນໆ ດຽວຂ້າມໄປຟາກກັບນັ້ນເນາະ ບໍ່ໄຫວດອກແດດ ຮ້ອນອີ່ຫຼີເນາະ. ອັນນີ້ຈຸດຈອດລົດນີ້ ເພິ່ນຈະແຕ້ມເປັນສີຟ້າເອົາໄວ້ ກໍບົ່ງບອກເຖິງວ່າເລນສະເພາະ BRT ເນາະ ຖ້າເປັນສີຟ້າ. ຊິຍ່າງຂ້າມທາງໄປຟາກທາງດ້ານນັ້ນເນາະ. ອໍ ໄຄແດ່ໜ້ອຍໜຶ່ງ ຍ່າງມາທາງດ້ານນີ້ ຍັງມີຕົ້ນໄມ້ ໜ້າຫ້ອງການ ຫຼືວ່າໜ້າສຳນັກງານຫຍັງຕ່າງໆເນາະ ກະຊິເລາະລຽບຈັ່ງຊີ້ ກະຊິເປັນບ່ອນຈອດລົດທົ່ວໄປນັ້ນເອງ. ກະຊວງການເງິນມັນຢູ່ນີ້ເດີ ທຸກທ່ານ ຢູ່ພີ້ເນາະ ກະຊວງການເງິນ. ເຮົາຍ່າງຖັດຕໍ່ໄປກໍຄືຊິແມ່ນເປັນສຳນັກງານໃຫຍ່ເນາະ ຂອງທະນາຄານພັດທະນາລາວ ຟາກຂ້າງທາງກັບດ້ານນັ້ນ. ຖ້າເຮົາຊິໄປຂົວມິດຕະພາບນີ້ ແມ່ນເຮົາລຽບທາງແຄມຂອງເນາະ. ຈາກນີ້ໄປກໍປະມານ 20 ກິໂລແມັດ ລຽບແຄມຂອງໄປ. ຊິຍ່າງປະມານນີ້ ເພາະວ່າເພິ່ນມີການປັບປ່ຽນ ເອີ້ນວ່າແລວທາງໃໝ່ເນາະ ສຳລັບແລ່ນລົດ. ມັນ ປ້າຍບອກວ່າບໍ່ສາມາດທີ່ຈະລ້ຽວກ້ຳຊ້າຍໄດ້ແລ້ວເນາະ ຕໍ່ໜ້າໄປ ຂຶ້ນປ້າຍແລ້ວ ປ່ຽນໃໝ່. ແຕ່ກ່ອນນີ້ມັນລ້ຽວຊ້າຍໄດ້ເນາະ ແຕ່ອະນາຄົດຕໍ່ໜ້າໄປມັນລ້ຽວທາງກ້ຳຊ້າຍບໍ່ໄດ້ແລ້ວ ໃຫ້ລ້ຽວທາງກ້ຳຂວາ ກັບໄປຊື່ຢ່າງດຽວເດ້. ແຍກທາງດ້ານນີ້ເນາະ ກໍຄືແມ່ນແຍກທີ່ລົດ BRT ຊິລົງເນາະ ລົງໄປທາງໂຊນທາງດ້ານນັ້ນເອງ. ຈອດລົດເຕັມເລີຍ ເລາະຕາມສາຍທາງ ເລາະລຽບທາງ. ຖ້າເຮົາຍ່າງອອກໄປທາງນີ້ ແມ່ນຊິໄປໃສ່ແຄມຂອງເດີທຸກທ່ານ ຂຶ້ນໄປທາງດ້ານເທິງ ເພາະວ່າຕໍ່ໜ້າໄປນະ ເຮົາຂຶ້ນກໍຕ້ອງຂຶ້ນໄປທາງດ້ານນີ້ ເພາະວ່າສັງເກດເບິ່ງຕາມລູກສອນທີ່ເພິ່ນແຕ້ມເສັ້ນເນາະ ໃນອະນາຄົດ ການແບ່ງທາງ ການແຕ້ມເສັ້ນທາງອີ່ຫຍັງຕ່າງໆເນາະ. ຖະໜົນສີຖານ ອັນນີ້ຈະແມ່ນເປັນທະນາຄານພັດທະນາລາວເນາະ ສຳນັກງານໃຫຍ່ ຫ້ອງການໃຫຍ່ຂອງທະນາຄານ ຊິແມ່ນຢູ່ນີ້. ເພິ່ນປັບປ່ຽນໃໝ່ ເພິ່ນເຮັດໃໝ່ ກໍຖືໄດ້ວ່າ ໂອ້ ທັນສະໄໝຫຼາຍ. ຂ້າພະເຈົ້າກໍເປັນລູກຄ້າເນາະ ຂອງທະນາຄານຂອງເພິ່ນ ກໍຖືໄດ້ວ່າສະດວກ ແລ້ວກໍວ່ອງໄວຫຼາຍເນາະ ໃນການທຸລະກຳທາງການເງິນເນາະ. ຖ້າເຮົາຍ່າງອອກຈາກນີ້ໄປໜ້ອຍດຽວ ກໍຄືຊິແມ່ນໄປໃສ່ສີຫອມແລ້ວເນາະ ກໍຍ່າງບໍ່ໄດ້ໄກດອກ ໃນຕົວເມືອງ ໃນຂອບເຂດພື້ນທີ່ຕ່າງໆ ກໍໄດ້. ຖ້າວ່າເຮົາຊິແບບວ່າຍ່າງອອກຫັ້ນນະ ຍ່າງເລາະຫຼິ້ນໄປ ເບິ່ງບັນຍາກາດຫຍັງຕ່າງໆໄປເນາະ ເສັ້ນທາງເສັ້ນນີ້. ນີ້ລົດ BRT ມັນກໍຈະຜ່ານຈຸດນີ້ ເສັ້ນທາງເສັ້ນນີ້ຄືກັນ. ຍ່າງອອກນີ້ ອັນນີ້ໃກ້ໆເນາະ ຍ່າງອອກ ຖັດຈາກນີ້ໄປ ລົງໄປໜ້ອຍໜຶ່ງ ດຽວຈະໄປຮອດທາງດ້ານໜ້າວັດອົງຕື້ເນາະ ທາງດ້ານໜ້າຂອງວັດມີໄຊໄປແລ້ວ ກໍອອກໄປໃສ່ພຸ້ນລະເນາະ ນ້ຳພຸເນາະ ກິໂລແມັດທີ 0 ນັ້ນເອງ. ບ້ານເຮືອນທີ່ເພິ່ນຢູ່ແຖວໆນີ້ເນາະ ກໍຊິເປັນລັກສະນະປະມານນີ້ ເປັນໂຮເທວ ໂຮເທວຄາເຟສີຫອມ ໂຮເທວ ໂຮເທວເນາະ ສີຫອມໂຮເທວ. ຄາເຟ ຮ້ານອາຫານ ການບໍລິການຕ່າງໆ ແຖວນີ້ຫຼາຍ. ຝັ່ງດ້ານນີ້ກໍເຊັ່ນກັນເນາະ. ອັນນີ້ວີຄູຕິດຟິມເນາະ. ບໍ່ໄດ້ພາທຸກທ່ານມາຍ່າງເລາະມາເບິ່ງກິ່ນອາຍ ແລ້ວກໍບັນຍາກາດແຖວນີ້ດົນເຕີບໄປໄດ້ເນາະ. ອັນນີ້ຈະແມ່ນເປັນວັດຈັນ ບ້ານວັດຈັນ. ຖັດອອກຈາກນັ້ນໄປກໍໄດ້. ຖ້າວ່າທ່ານໃດຢາກຈະແນະນຳໃຫ້ຂ້າພະເຈົ້າພາໄປເບິ່ງຈຸດໃດຕື່ມ ຫຼືວ່າກິ່ນອາຍບັນຍາກາດໃນພື້ນທີ່ໃດຕື່ມເນາະ ກໍສາມາດແນະນຳມາໄດ້ເດີ ແລ້ວກະລະບຸໄດ້ວ່າຈຸດໃດເນາະ. ມີທ່ານຜູ້ຊົມເພິ່ນແນະນຳມາວ່າໃຫ້ພາໄປອັບເດດເບິ່ງການກໍ່ສ້າງເນາະ ຂອງສະໜາມກິລາເຈົ້າອະນຸວົງແດ່ເນາະ. ໂອເຄ ດຽວເບິ່ງວິດີໂອຖັດໄປເນາະ ຂ້າພະເຈົ້າເບິ່ງຕາມຄວາມເໝາະສົມວ່າສາມາດນຳສະເໜີໄດ້ສ່ຳໃດ ແລ້ວກະຄວາມຄືບໜ້າໄດ້ສ່ຳໃດເນາະ ດຽວຈະນຳສະເໜີໄປ. ເພິ່ນມາປັບປຸງສ້າງສະຖານີ BRT ໃໝ່ເນາະ ໃຊ້ເປັນຮູບແບບ ແບບປັບປ່ຽນເນາະ ຮູບຊົງໃໝ່ ກໍຄືຊິເປັນປະມານນີ້ແລ້ວບັດນີ້ເນາະ. ເອົ້າ ນີ້ເຮົາອອກມານີ້ ເຮົາຄືທາງທີ່ຂ້າພະເຈົ້າວ່າເນາະ ຖ້າເຮົາອອກມາມັນຈະເປັນທາງໂຄ້ງຂອງ BRT ນີ້ ມັນກໍຈະໄປໂຄ້ງຢູ່ໃນສ່ວນຂອງເສັ້ນທາງ ທາງແຍກຂອງຊ້າງສາມຫົວເນາະ ແຍກຂອງທາງດ້ານສວນເຈົ້າຟ້າງຸ່ມ ແລ້ວກໍອອກມາຟາກຂອງທາງດ້ານນີ້ເນາະ ແລ້ວມັນກໍຈະໄປເຂົ້າໃສ່ແຍກທາງດ້ານໜ້ານັ້ນ. ທີ່ສະຖານີ BRT ເປັນການປັບປຸງປັບປ່ຽນເນາະ ໃຫ້ມັນແທດເໝາະກັບເໝາະສົມ. ບາງຄັ້ງເຮົາສ້າງໃຫຍ່ຫຼາຍເນາະ ມັນກະກີດຂວາງ ເຮົາກໍຕ້ອງໄດ້ປັບປ່ຽນເນາະ ໃຫ້ມັນເຂົ້າກັບສະພາບຕົວຈິງນັ້ນເອງເນາະທຸກຄົນ ມັນກໍຈະສອດຄ່ອງດີກວ່າເນາະ. ແລງໆມາແຖວນີ້ຫັ້ນລະແມ່ນນັກທ່ອງທ່ຽວທີ່ມາຫຼິ້ນເທັກຫຼິ້ນບານີ້ເຕັມເລີຍເດີທ່ານ ສັງເກດແມ່ນທາງຂອງລົດແລ່ນຟາກຕຳໜັກ ຟາກທາງໂຊນກໍຈະມີເປັນ ເອີ້ນວ່າບລັອກນັກທ່ອງທ່ຽວທີ່ເປັນສາຍແບັກແພັກເກີເນາະ ເຂົາເຈົ້າຈະມາພັກແຖວນີ້ຫຼາຍ. ແຍກທາງດ້ານນີ້ກໍແມ່ນໄປສີຫອມເດ້ທຸກທ່ານ ລ້ຽວທາງກ້ຳຊ້າຍແມ່ນແຍກໄປສີຫອມ ລ້ຽວທາງກ້ຳຂວາກໍຊິແມ່ນໄປໃສ່ແຄມຂອງ ຫາອອກໄປຊື່ກໍໃສ່ໄປວັດອິນແປງ ໃສ່ໄປໃນສ່ວນຂອງທາງດ້ານເສັ້ນທາງທີ່ເພິ່ນເອີ້ນວ່າທາງ 10 ໝໍ້ ເສັ້ນທາງທີ່ເພິ່ນມີການປັບປຸງປັບປ່ຽນໃໝ່ເນາະ ນີ້ທາງແຍກຈຸດນີ້ ເພິ່ນມາຕິດຕັ້ງອັນນີ້ໃສ່ແລ້ວນີ້ ສະເພາະບໍ່ໃຫ້ຈອດລົດໄດ້ນີ້ເນາະ ໃຫ້ກາຍເປັນທາງຍ່າງໂດຍສະເພາະເລີຍ ເພິ່ນມາຕິດຕັ້ງແບບນີ້ໃສ່ທັງສອງຂ້າງທາງເລີຍ. ຮູ້ສຶກວ່າທຸກເສັ້ນທາງຈະປັບປ່ຽນໃໝ່ເບິດເລີຍເນາະ ນີ້ ຈາກແຕ່ເດີມເຮົາຈະເຫັນເຂົາເຈົ້າຈອດລົດເຂົ້າມາທາງດ້ານໃນຟຸດບາດຕ່າງໆເນາະ ປັດຈຸບັນນີ້ບໍ່ໄດ້ຈອດຟຸດບາດ ເອົາເຂົ້າມາຈອດທາງດ້ານລຸ່ມພຸ້ນເລີຍ ແທນເລີຍເນາະທຸກທ່ານ ໃນຕອນນີ້ ສ້າງໃຫ້ມີທາງຍ່າງອີ່ຫຍັງໄປປະມານນີ້. ຂ້າພະເຈົ້າຫາກໍເຫັນໄດ໋ ເພາະວ່າທີ່ຜ່ານມາຫັ້ນເພິ່ນຍັງບໍ່ທັນໄດ້ໃສ່ເນາະ ກໍມາເຫັນ ໃນຟາກທາງດ້ານນີ້ຈະແມ່ນເປັນວັດອິນແປງນີ້ເນາະ ທາງດ້ານ ສ່ວນທາງດ້ານນີ້ ດຽວຊິພາທ່ານຍ່າງໄປເບິ່ງອີກໜຶ່ງໂຮງແຮມ ທີ່ເພິ່ນເປີດໃໝ່ ແລ້ວກໍເປັນໂຮງແຮມໃຫຍ່ເນາະ ເປັນສາຂາທີສອງໃນລາວ ສາຂາທີໜຶ່ງລະແມ່ນຢູ່ວັງວຽງເນາະ ສາຂານີ້ເປັນສາຂາທີສອງ. ນີ້ທຸກຄົນ ເສັ້ນທາງເສັ້ນນີ້ຫັ້ນປ່ຽນໃໝ່ເບິດເດ້ນີ້ ນີ້ ແຕ້ມເສັ້ນຫາກະແຕ້ມໄປເມື່ອບໍ່ດົນນີ້ດອກ. ຈຸດຂໍ້ເສຍທີ່ຂ້າພະເຈົ້າເຄີຍເວົ້າຢູ່ເລື້ອຍໆເນາະ ໃນຫຼາຍໆວິດີໂອທີ່ນຳສະເໜີໄປລະແມ່ນເອີ້ນວ່າ ນຳຕາມແຈທາງເນາະ ຄືຊິເປັນປະມານນີ້ແບບນີ້ເລີຍ. ຄ່ອນຂ້າງວ່າເຮົາຈະເຫັນພວກວ່າຂີ້ເຫຍື້ອ ພວກເສດອີ່ຫຍັງຕ່າງໆເນາະ ມັນມາກອງຢູ່ປະມານນີ້ຫັ້ນນະ. ອັນນີ້ຄືເປັນຂໍ້ເສຍຂອງທາງບ້ານເຮົາເນາະ ທີ່ຂ້າພະເຈົ້າເວົ້າວ່າ ຫົນທາງຂອງບ້ານເຮົາມັນກະງາມເນາະ ຫົນທາງບ້ານຂອງເຮົາມັນກະບໍ່ໄດ້ໝາຍຄວາມວ່າບໍ່ງາມເດ້ ແຕ່ວ່າຂໍ້ເສຍຂອງມັນກະຄືມີອັນປະມານນີ້ເນາະ ຈົນເກີດເປັນຫຍ້າຫຍັງໃສ່ເລີຍເນາະ ບໍ່ໄດ້ວ່າທຳມະດາເດ້. ນີ້ເຮົາຍ່າງອອກມາໜ້ອຍດຽວ ເຮົາກໍຈະຮອດແຄມຂອງ ໃຊ້ເວລາຈັກນາທີ. ອັນນີ້ຂ້າພະເຈົ້າຄ່ອຍຍ່າງເນາະ ພາທຸກທ່ານເບິ່ງບັນຍາກາດໄປຊື່ໆ ແຕ່ວ່າຖ້າຕັ້ງໃຈຍ່າງ ຍ່າງໂດຍສະເພາະເລີຍ ຈັ່ງຊີ້ຫັ້ນນະ ກະຊິປະມານ ກະຊິຢູ່ ເອີ້ນວ່າປະມານ 10 ປາຍນາທີນີ້ແຫຼະເນາະ ກໍມາຮອດແລ້ວ. ນີ້ເດ້ ໂຮງແຮມທີ່ຂ້າພະເຈົ້າວ່ານະ ອາມາລິ ຂອງອາມາລິນີ້ເລີຍ ໃກ້ໆກັນເລີຍ ຕິດແຄມຂອງ ຕິດສູນທ່ອງທ່ຽວຂອງທາງວຽງຈັນຂອງເຮົາ. ນຳມາຕິດຕັ້ງໃໝ່ ເປັນເຫຼັກໄດ໋ທຸກທ່ານ ເດ້ ເກາະໃຫ້ເບິ່ງເນາະ. ແໜ້ນເລີຍ ກອກໆໆ ແບບນັ້ນ ແໜ້ນເລີຍເນາະ. ແຖວນີ້ຄາເฟ่ເກີດໃໝ່ ໂຮງແຮມເກີດໃໝ່ ທີ່ຢູ່ອາໄສເກີດໃໝ່ຫຼາຍເລີຍ ກຳລັງສ້າງ ກຳລັງພາກັນກໍ່ຂຶ້ນມາໃໝ່ຢ່າງຫຼວງຫຼາຍເລີຍ ໂດຍສະເພາະແມ່ນບໍລິເວນທີ່ຢູ່ໃນແຄມຂອງນີ້. ຍ່າງມານີ້ໜ້ອຍໜຶ່ງເນາະ ໃຫ້ທຸກທ່ານໄດ້ມາເຫັນວ່າ ຄືທີ່ຂ້າພະເຈົ້າເວົ້າໄປວ່າມັນເປັນໂຊນທີ່ມີການປັບປຸງ ມີການປ່ຽນແປງແທ້ບໍ່ເນາະ. ດຽວຊິໃຫ້ທຸກທ່ານໄດ້ມາເຫັນ ໄດ້ມາເບິ່ງເລີຍ ຄວາມເປັນຈິງເປັນແນວໃດເນາະ. ແລ້ວກໍຕາມເປົ້າໝາຍ ຕາມການພັດທະນາເສດຖະກິດອີ່ຫຍັງຕ່າງໆ ເພິ່ນກໍໄດ້ລະບຸຕ່າງເອົາໄວ້ເນາະ ໃນບໍ່ດົນນີ້ເລີຍເນາະ ເຮົາກໍຈະໄດ້ເຫັນໂສມໃໝ່ອີ່ຫຼີເນາະ. ອັນນີ້ກຳລັງສ້າງໃໝ່ຄືກັນນະ ຈຸດນີ້ກໍ ແຕ່ກີ້ບ່ອນນີ້ມັນເປັນດິນເປົ່າວ່າງເລີຍນີ້ ລູກຄ້ານະ. ດຽວນີ້ຫັ້ນເຂົາເຈົ້າມາສ້າງມາໃສ່ແລ້ວ. ນີ້ແຫຼະ ມັນເປື້ອນຍ້ອນວ່າໜຶ່ງ ຍາມມື້ແລງມາ ເຮົາຈະເຫັນພໍ່ຄ້າແມ່ຄ້າຊາວຂາຍເນາະ ເຂົາເຈົ້າມາຂາຍ ແລ້ວເຂົາເຈົ້າກໍຖິ້ມເສດອັນນັ້ນລົງ ແຕ່ເຂົາເຈົ້າກໍເກັບກວາດຢູ່ເນາະ ແຕ່ບາງຄັ້ງມັນກໍບໍ່ເບິດຫັ້ນແຫຼະ ລູກຄ້າເນາະ ມັນກໍຍັງມີ ຍັງຫຼົງເຫຼືອຢູ່ຫັ້ນນະ. ແຮມຂະໜາດໃຫຍ່ເລີຍ ຟາກທາງດ້ານນີ້ ເປັນລັກສະນະເປັນໂຄ້ງໆເນາະ. ຢູ່ກົງກັນຂ້າມກັບຟາກຂອງທາງອຳເພີສີຊຽງໃໝ່ເນາະ.